ສະບາຍດີທຸກຄົນ ມາພົບກັບດາລີຜູ້ສາວລາວເໜືອ ເຊັ່ນເກົ່າເຊັ່ນເຄີຍເນາະ. ກໍຖືວ່າບໍ່ໄດ້ເຫັນໜ້າເຫັນຕາກັນດົນເຕີບ ລີກໍບໍ່ໄດ້ມາເຮັດຄລິບເນາະ ໃນໄລຍະເວລາຫຼາຍເດືອນພໍສົມຄວນ ເພາະວ່າກໍມີຫຼາຍສິ່ງຫຼາຍຢ່າງ ແລ້ວກໍມີພາລະກິດທີ່ເຮົາຕ້ອງເຮັດເນາະ ແລ້ວກໍເລີຍວ່າບໍ່ໄດ້ມີເວລາມາຖ່າຍຄລິບໃຫ້ທຸກຄົນໄດ້ເບິ່ງໄດ້ຊົມກັນໃນຊ່ວງນັ້ນເນາະ. ກະຊິເປັນແນວໃດກະ ລີກະຍັງຮັກ ແລະກະຄິດຮອດ FC ທຸກໆຄົນຄືເກົ່າ ຍັງບໍ່ທັນລືມ FC ທຸກຄົນເດີ. ແລະຫວັງວ່າ FC ທຸກຄົນກະຍັງຊິຈື່ຊິຈຳ ຍັງບໍ່ລືມລີເນາະ ຜູ້ສາວບ້ານໆ ເຊັ່ນເກົ່າເຊັ່ນເຄີຍເນາະ. ແລະຖືວ່າມື້ນີ້ກະເປັນຄລິບເປີດເລີຍຊະເນາະ ເປັນຄລິບເປີດ ເປັນຄລິບແລກ ເປັນຄລິບງ່າຍໆ ສະບາຍໆ ເຊັ່ນເກົ່າເຊັ່ນເຄີຍ ທີ່ລີຢາກຈະມາຕອບຄຳຖາມຫຼາຍຄຳຖາມທີ່ໃນຊ່ວງເວລາທີ່ມິດໄປເນາະ. ແລ້ວກໍລີໄປອ່ານ ພໍດີລີມີໂອກາດ ແລ້ວລີໄດ້ໄປເຂົ້າຊ່ອງຢູທູບຂອງລີ ແລ້ວກໍໄດ້ໄປອ່ານເຫັນຄອມເມັນເນາະ ຄອມເມັນທີ່ມີ FC ບາງຄົນເມັ້ນເຂົ້າມາເນາະ. ມີໜຶ່ງຄອມເມັນ ໜຶ່ງຂໍ້ຄວາມທີ່ລີໄດ້ອ່ານໄປເຫັນຢູ່ໃນຊ່ອງຢູທູບຂອງລີເນາະ ກໍຖືວ່າເປັນຄອມເມັນທີ່ຕັ້ງແຕ່ເຮັດຊ່ອງຢູທູບມາ ເປັນຄອມເມັນທີ່ແບບໄປອ່ານແລ້ວສະເທືອນໃຈ ແລ້ວກໍເສຍໃຈທີ່ສຸດເນາະ ກັບຄອມເມັນນີ້. ກໍບໍ່ຮູ້ວ່າແມ່ນໃຜເນາະ ທີ່ເພິ່ນເມັ້ນເຂົ້າມາວ່າ ໃນຊ່ວງທີ່ລີຫາຍໜ້າຫາຍຕາໄປ ບໍ່ໄດ້ລົງຄລິບ ເພິ່ນເມັ້ນເຂົ້າມາວ່າ ໃນເຊີງທີ່ແບບບໍ່ຄ່ອຍດີປານໃດເນາະ ວ່າລີບໍ່ໜ້າຄິດສັ້ນເລີຍ ລີນີ້ລ່າສຸດຈົບຊີວິດຕົວເອງໄປຮຽບຮ້ອຍແລ້ວ ແບບລີຂ້າຕົວຕາຍໄປຮຽບຮ້ອຍແລ້ວ ບໍ່ຮູ້ວ່າໄປເອົາຂໍ້ມູນມາແຕ່ໃສເນາະ ເອົາມາເມັ້ນຢູ່ໃນຊ່ອງຢູທູບຂອງລີເອງເນາະ ທີ່ເພິ່ນເອົາມາເມັ້ນ. ແລ້ວກະຂໍ້ຄວາມທີ່ເພິ່ນເມັ້ນເຂົ້າມາເນາະ ເລີຍເຮັດໃຫ້ແບບ FC ຂອງລີຫຼາຍໆຄົນທີ່ຖ້າເບິ່ງຜົນງານຢູ່ ເຂົ້າມາເບິ່ງມາອ່ານເນາະ ບາງຄົນກະຄິດ ແລ້ວກະເຊື່ອແທ້ໃນຄອມເມັນນັ້ນເນາະ ທັງໆທີ່ແບບລີຍັງບໍ່ໄດ້ເປັນຫຍັງເທື່ອເນາະ ຍັງຢູ່ນີ້ ແຄ່ວ່າຕິດພາລະກິດ ແລ້ວກະຫຼາຍສິ່ງຫຼາຍຢ່າງ ເພາະວ່າລີເປັນແມ່ຄ້າແດ່ເນາະ ອາຊີບແມ່ຄ້າມັນກະຈະຫຍຸ້ງ ແລ້ວກະວຸ່ນວາຍແດ່ ເພາະວ່າທຸກສິ່ງທຸກຢ່າງມັນແມ່ນເຮົາຄົນດຽວເຮັດເບິດເນາະ. ແລ້ວກໍເລີຍເຮັດໃຫ້ເຮົາແບ່ງເວລາບໍ່ໄດ້ ບໍ່ຄ່ອຍມີເວລາໄດ້ໄປຖ່າຍຄລິບ ອັດຄລິບເນາະ. ແລ້ວກໍມີຄອມເມັນແບບນັ້ນເຂົ້າມາ ບໍ່ຮູ້ວ່າເປັນການປັ່ນປ່ວນ ການແບບໃດເນາະ ໃນທາງລົບໃຫ້ເຮົາ. ແຕ່ກະມື້ນີ້ລີຊິມາແຈ້ງ FC ທຸກຄົນເນາະ ທາງຊ່ອງຢູທູບຂອງລີວ່າ ລີຍັງບໍ່ທັນໄດ້ໄປໃສເທື່ອ ບໍ່ທັນໄດ້ເປັນຫຍັງເທື່ອເນາະ ຍັງຢູ່ບ່ອນເກົ່ານີ້ເດີທຸກຄົນເດີ ໃຫ້ທຸກຄົນເຂົ້າໃຈແນວນີ້ເນາະ ບໍ່ຕ້ອງໄປເຊື່ອຄອມເມັນທີ່ເພິ່ນເມັ້ນເຂົ້າມາເດີ. ເອົາເປັນວ່າເຮົາຊິບໍ່ໃຫ້ຄ່າກັບຄອມເມັນລົບໆແບບນີ້ແລ້ວເນາະທຸກຄົນເນາະ ມີແຕ່ເຮົາຊິມາສ້າງສັນ ແລ້ວກະມາຊົມຄວາມເຮຮາ ຄວາມມ່ວນຊື່ນໃນຊ່ອງລີເອົາເນາະ. ມີແຕ່ລີຊິພະຍາຍາມຖ່າຍຄລິບ ອັດຄລິບໃນການໃຊ້ຊີວິດ ແລ້ວກະໃຫ້ທຸກຄົນ ໃຫ້ FC ທຸກຄົນໄດ້ເບິ່ງໄດ້ຊົມກັນເນາະ. ແລ້ວກະລີກະຕ້ອງຂໍໂທດຂໍອະໄພຫຼາຍໆ ທີ່ລີບໍ່ໄດ້ຖ່າຍຄລິບ ອັດຄລິບແບບຕໍ່ເນື່ອງໃຫ້ທຸກຄົນໄດ້ເບິ່ງໄດ້ຊົມກັນ ແຕ່ລີກໍຊິພະຍາຍາມແບບສັນຫາເວລາເນາະ ແລ້ວກໍແບ່ງແຍກເວລາ ເພື່ອໃຫ້ມີເວລາມາຖ່າຍຄລິບ ມາເຮັດຄລິບໃຫ້ທຸກຄົນໄດ້ເບິ່ງໄດ້ຊົມກັນເດີ. ແລະທີ່ຜ່ານມາກໍຕ້ອງຂໍໂທດຫຼາຍໆເນາະ ຂໍໂທດຈາກໃຈເລີຍ ທີ່ເຮັດໃຫ້ທຸກຄົນແບບຄິດຮອດຄິດເຖິງເນາະ ແລ້ວກໍແບບບໍ່ມາຖ່າຍຄລິບໃຫ້ເບິ່ງ ແຕ່ວ່າມື້ນີ້ຊິພະຍາຍາມມາຖ່າຍຄລິບໃຫ້ທຸກຄົນໄດ້ເບິ່ງໄດ້ຊົມກັນເດີ. ອັນນີ້ທຸກຄົນ ອັນນີ້ກໍເປັນໜູທີ່ພໍ່ລ້ຽງເນາະ. ພໍ່ ນີ້ໜູຫຍັງ? ໜູແຄດບີ. ໜູແຄດບີ ນີ້ ເກີດໃໝ່ອັນນີ້ ເກີດໄດ້ ຈັກເດືອນລະ? 2 ເດືອນປາຍ. 2 ເດືອນປາຍແລ້ວເນາະ ຊິໄດ້ຂະຫຍາຍບ່ອນລ້ຽງແລ້ວນີ້ນະ. ນີ້ ເບິ່ງໃຈແຮງ ຈັກໂຕແລ້ວນີ້ນະ? 20 ປາຍ. ປ້າ ຮອດ 20 ປາຍໂຕແລ້ວນະ ມື້ນັ້ນໄລ່ຍັງ 10 ປາຍໂຕຢູ່. ເຮັດຊັ້ນສອງໃສ່ເທິງນີ້ອີກບໍ່ໄດ້ອະ ເຮັດໃຫ້ມີສອງຊັ້ນ ຫຼາຍໂຕ. ແທ້ຈິງຈະເອົາໂຕທາງກາງຫັ້ນອອກ. ນີ້ ໂຕນີ້ກຳລັງມາລູກ ອີກ 10 ປາຍມື້ເກີດຈັກໂຕ? ປົກກະຕິເກີດໄດ້ຈັກໂຕ? ສາມ ສາມຫຼືສອງ. ປົກກະຕິເກີດໄດ້ສາມຫຼືສອງໂຕ. ນີ້ ໂອ້ ໂຕນີ້ກັດກັນ ບໍ່ແມ່ນກັດ ມັນເຕະກັນ. ອັນນີ້ກໍໂຕແມ່ ໝານ້ອຍ. ອັນນີ້ມັນພໍ່ມັນມາທຳອິດນີ້ ນີ້ທີ່ວ່າເອົາມາຊຸດທຳອິດນີ້ ພໍ່ມັນນີ້ໝານນີ້. ຖ້າໝານສາມແມ່ ເກີດມານີ້ຕາຍນີ້ ມືອອກແມ່ອັນນັ້ນ ເລັກໂຕໆ ແລ້ວກໍຢ້ານຊິຜະລິດນອນສຽບໃສ່. ພາກັນມາຊົມແລ້ວເນາະ. ເອົາໄໝ ໃໝ່ ເອົາພໍ່ທອນມາມື້ໃດ? ໂອ້ຍ ມາມື້ຊືນ ນະ. ເອົາໄມ້ແປ້ນຕິດ. ອັນນີ້ກໍພາກັນມ້ຽນຫຼໍ່ມ້ຽນຟືນເນາະນີ້. ນີ້ກໍເປັນໝາກມ່ວງທີ່ເຮົາປູກໃນປີນີ້. ປີກາຍເປັນຫຼາຍ ປີນີ້ກໍເປັນຫຼາຍຢູ່ເນາະ. ແຕ່ວ່າຫາກຕິດໜ້ອຍໜຶ່ງ. ມ່ວງ ນີ້ກໍເປັນເປັດເປັນໄກ່ເຮົາລ້ຽງຄືເກົ່າ ເກົ່າເຊັ່ນເຄີຍເນາະ. ນີ້ກໍເປັນເປັດໄກ່ຂອງເຮົາ. ກະຕ່າຍເຮົາໄປໃສລະຮູ້ທຸກຄົນ? ດຽວເຮົາໄປຊອກກະຕ່າຍ. ດຽວເຮົາເຂົ້າໄປເບິ່ງນ້ອງກະຕ່າຍກັນເນາະ ວ່ານ້ອງກະຕ່າຍເຮົາຢູ່ໃສ. ນີ້ ຕອນນີ້ເຮົາໄດ້ເຂົ້າມາລົກເປັດລົກໄກ່ແລ້ວເນາະ. ນີ້ ຂ້າງໃນກໍຈະປະມານນີ້. ນີ້ເດ້ທຸກຄົນ ເຮືອນເພິ່ນຢູ່ນີ້. ນີ້ ຢູ່ນີ້ແທ້ໆ. ນີ້ ຕອນແລງລະເພິ່ນຈະອອກມາເນາະ ມາຊອກກິນເຂົ້າກິນນ້ຳ ມາຊອກກິນຜັກ. ແຕ່ວ່າຕອນສວຍນີ້ເພິ່ນຈະຢູ່ໃນຄອກນີ້. ເຮົາກໍລ້ຽງນຳເປັດນຳໄກ່ເກົ່າເຊັ່ນເກົ່າເຊັ່ນເຄີຍ. ນີ້ກໍເປັນໄກ່ທີ່ເຮົາລ້ຽງຢູ່ຫຼັງບ້ານ ກຳລັງຟັກໄຂ່ຢູ່ເນາະ ສອງໂຕ. ອັນນີ້ຈະເປັນເປັດໄກ່ທີ່ເຮົາລ້ຽງຢູ່ຫຼັງບ້ານຂອງເຮົາ. ຕົ້ນໝາກມ່ວງເຮົາກໍມີຢູ່ຫຼາຍຕົ້ນຢູ່ທຸກຄົນ ໜຶ່ງຕົ້ນ ສອງຕົ້ນ ສາມຕົ້ນເນາະ ແລ້ວກໍສີ່ຕົ້ນຢູ່ທາງນອກຫັ້ນອີກ. ນີ້ກໍຈະເປັນຕົ້ນໝາກກ້ວຍ. ນີ້ກໍເປັນໄກ່ນ້ອຍ ໄກ່ນ້ອຍທີ່ເພິ່ນແຕກແລ້ວເນາະ ອອກມາເປັນໂຕ. ກໍຂ້ອຍເກັບນຳເມືອງພຸ້ນມາເດ້. ນີ້ ນີ້ກໍໝາກມ່ວງນ້ອຍ ກິນໄມ່ລີບຄືຂ້ອຍ ດອງໄໝ? ກິນ ກິນຕົ້ມໄປ ດອງບໍ່ແດງນີ້. ນີ້ເກັບນີ້ໄປໃສ່ຕື່ມສອງໜ່ວຍນີ້ນະ. ຕຳນີ້ເຈົ້າໄປແລ້ວລະ. ໂອ້ຍ ຢາກລົງມາເບິ່ງດູ. ນັ້ນນະ ຮະ ຢາກລົງມາລະບໍ່ກ້າລົງນີ້. ມັນກະໜັກຢູ່ເດ້ ເອົາຈັບ ບໍ່ໃຫ້ຈັບກ່ອນ ມາ ນີ້ ນີ້ ຮ້ອງຫາມັນຈັບມາລະບໍ່ໃຫ້ຈັບ. ນີ້ ດູເພດານ ເພດານມາໄວ້. ຮ້ອງເຮັດຫຍັງ? ຮະ? ກໍຄືແມ່ຄື ຄືວ່າດ່າງຢູ່ ແພນດ້າ ແພນດ້ານີ້ທຸກຄົນ ອັນນີ້ແມ່ນລູກແພນດ້າ. ກໍຈັກໂຕກໍສີ່ໂຕເນາະ. ສີ່ໂຕລະໄດ້ແຕ່ສອງໂຕ ອີກສອງໂຕມັນຕາຍ. ມັນຮັກຮ້ອງ ຮ້ອງຢາກລົງ. ແມ່ນ ເອີ້ນນຳກົ້ນນີ້ລະ. ໃຜແມ່ ມື້ເຊົ້າໄປແຕ່ເຊົ້າໆ ຫວາ ບໍ່ກໍ 12 ໂມງ ປານເຮົາໄປກິນເຂົ້າເນາະ. ມື້ເຊົ້າ ໄປກໍໄປ ນີ້ກໍເປັນຟືນ ເອົາມື ຊຸມດຽວກັນນີ້ເນາະ ໂອ້ໂຫ ເສື້ອມັນຫ່າງ ເສື້ອທີ່ ມັນໝົດ. ອັນນີ້ທຸກຄົນ ລູກແພນດ້າ ແມ່ລົງໄວ້ ມາໄວ້ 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 ມາໄວ້. ນີ້ລູກຫຼານຂອງເຮົາເນາະ. ທຸກຄົນ ແລະທີ່ທຸກຄົນເຫັນຢູ່ດ້ານຫຼັງນີ້ກໍຈະເປັນກອງຟືນທີ່ພໍ່ກຽມໄວ້ ໄວ້ໃຊ້ໄວ້ດັງໄຟເນາະ ເພາະວ່າສ່ວນຫຼາຍຢູ່ເຮືອນເຮົາຈະໃຊ້ເປັນຟືນ ເປັນຖ່ານເນາະ. ຫຼາຍໆຄົນກໍອາດຈະຄິດວ່າ ເປັນຫຍັງຄືບໍ່ຮັກໂລກ ຮັກທຳມະຊາດ ຄືວ່າແບບຕັດໄມ້ທຳລາຍປ່າ. ທີ່ຈິງມັນບໍ່ແມ່ນເດີທຸກຄົນ. ໂຕນີ້ໄມ້ທີ່ເຮົາເອົາມາເຮັດຟືນນີ້ຈະເປັນໄມ້ເສດເຫຼືອທີ່ເພິ່ນຊິຖິ້ມແລ້ວເນາະ ເອົາມາເຮັດຟືນ ເພາະວ່າຈະເປັນປະໂຫຍດໃນການແບບ ການຢູ່ການກິນການໃຊ້ເນາະ ດີກວ່າເຮົາໄປຈູດຖິ້ມທຳລາຍຖິ້ມລະ. ໂຕນີ້ເຮົາເອົາມາເຮັດຟືນເນາະ. ໂຕນີ້ຈະເປັນໄມ້ຈາກການທີ່ວ່າເຂົາເຈົ້າເຮັດເຮືອນ ສ້າງເຮືອນເນາະ ໄມ້ຄ້ຳແບບ ເຂົາເຈົ້າເອີ້ນໄມ້ສ້າງເຮືອນ ເຮັດເຮືອນແລ້ວເຂົາເຈົ້າແກະອອກມາ ແລ້ວເຂົາເຈົ້າຊິເອົາໄປຖິ້ມເນາະ ເຮົາກໍມາຕັດເປັນຟືນ ເພື່ອຈະໄດ້ໃຊ້ໃນການຫຸງເຂົ້າ ການເຮັດອາຫານເນາະ ຕາມສະຕາຍຂອງບ້ານໆຂອງເຮົາເນາະ. ນີ້ ເຮືອນນີ້ກໍຈະເປັນປະມານນີ້ເລີຍ. ໂຕນີ້ພໍ່ຈະກຽມໄວ້ ໄວ້ໃຊ້ໄວ້ດັງໄຟເນາະ. ກໍຖືວ່າກຸ້ມຫຼາຍປີຢູ່ເນາະ ຈາກທີ່ເຫັນນີ້ບໍ່ໄດ້ໝົດແຕ່ພຽງເທົ່ານີ້ທຸກຄົນ ຍັງມີຫຼາຍເນາະ. ນີ້ທຸກຄົນ ໂຕນີ້ເພິ່ນກຽມໄວ້ເນາະ. ຍັງບໍ່ໝົດເທົ່ານີ້ ແລ້ວກໍຍັງມີຢູ່ນີ້ແດ່. ມັນຈະເປັນກອງຟືນໝົດເລີຍ. ເອົາຫຍັງມາຟັນມາໄວ້ ມັນຍັງດິບຢູ່. ເອົາ ອັນນີ້ທຸກຄົນ ແລະ ປາເຮົາກໍຍັງລ້ຽງຄືເກົ່າເນາະ ເຊັ່ນເກົ່າເຊັ່ນເຄີຍ. ແຕ່ວ່າຊ່ວງນີ້ນີ້ອາກາດມັນເຢັນ ນີ້ກໍເລີຍບໍ່ໄດ້ຖ່າຍອັນນັ້ນໃຫ້ທຸກຄົນເບິ່ງ. ເປີດອອກຊີກ່ອນ. ຈະເປັນຝູງປາຂອງເຮົາທີ່ເຮົາລ້ຽງຢູ່ໜ້າບ້ານເນາະ. ນີ້ປາຄາບທີ່ເຮົາລ້ຽງຢູ່ເຮືອນ. ນາ ນີ້ຢາທີ່ມັນໄປເດີນ ຫົວຂໍ້ມາເກີເປັນຢາ ມັນກໍຍ້າຍລົດນີ້ເຮົານີ້ ຍ້າຍໄປເລີຍ. ອັນນີ້ກໍຈະເປັນໝູ່ພໍ່ເນາະ ທີ່ເພິ່ນມາຂໍໄມ້ ພໍ່ແບ່ງໃຫ້ ເພິ່ນຊິໄປເຮັດສວນເຮັດໜານຜັກ. ແລ້ວເຮົາມາສຳເລັດ ເຮົາໄປກໍຊິເປັນກົກເປັນປາໄປ ສອງສາມມື້ຂຶ້ນໄລ່ ໂອ້ ຕາຍຍ້ອນ. ນີ້ສວນຜັກບົ້ງຂອງເຮົາ ຊິເຮັດຊີ້ນດາດໝູກະທະກິນມື້ແລງ. ໂຕນີ້ ອັນນີ້ເຈົ້າປູກຕິນະ? ປູກເອົາ. ງາມເນາະ ນີ້ຜັກບົ້ງ ແຮງຕັດແຮງງາມ ທຳມະຊາດ ບໍ່ໄດ້ໃສ່ປຸ໋ຍໃສ່ຝຸ່ນ. ຜັກບົ້ງ ຜັກບຸ້ງຈາກທຳມະຊາດ ແມ່ປູກເອງ. ເຮັດໝູກະທະກິນມື້ແລງ ເຮັດຊີ້ນດາດເນາະ. ໃນຕອນນີ້ເຮົາກໍກຽມໄປສົ່ງເຄື່ອງໃຫ້ລູກຄ້າກ່ອນເນາະ ແລ້ວເຮົາຊິແວ່ອອກຕະຫຼາດຊື້ແນວຢູ່ແນວກິນກັນ. ອາກາດເຢັນໜາວແຮງທຸກຄົນ ບໍ່ມີຮອດແດດຊ່ວງນີ້ນະ. ນີ້ເຮົາຊິໄປສົ່ງເຄື່ອງດ້ວຍລົດຄູ່ໃຈຂອງເຮົາເຊັ່ນເກົ່າເຊັ່ນເຄີຍ. ແລະນີ້ກໍເປັນເຄື່ອງຂອງເຮົາທີ່ຊິໄປສົ່ງໃນຮອບແລງ. ໃນເມື່ອເຮົາໄປສົ່ງເຄື່ອງມາແລ້ວ ເຮົາກັບມາບ້ານແລ້ວ ເຮົາກໍແວ່ອອກຕະຫຼາດ ຊື້ແນວຢູ່ແນວກິນມາເລີຍເນາະ. ມື້ນີ້ເຮົາຊິເຮັດເມນູຊີ້ນດາດ ຫຼືວ່າໝູກະທະນັ້ນເອງ. ແຕ່ວ່າທີ່ທຸກຄົນເຫັນນີ້ຈະເປັນນຳເພຍເນາະ ເພາະວ່າເຮົາຊິເຮັດເປັນແຈ່ວເພຍນຳ. ເອົາເລີຍເນາະ. ນີ້ເພຍຫອມໆ ລ້າງເພຍ. ນ້ຳປາ ເກືອບໍ່ໃສ່ເຕະ ໃສ່ ໝາກເຜັດກັບຂ່າ ເລີຍ. ຂໍໂທດຂໍອະໄພໃນການຕັ້ງກ້ອງທີ່ເຫັນແຕ່ເຄິ່ງດຽວເນາະ ເພາະວ່າແບັດໂທລະສັບລີໃກ້ຈະໝົດ ເພາະວ່າຫຍຸ້ງວຽກໝົດມື້ແດ່ ແລ້ວກະໄປສົ່ງເຄື່ອງແດ່ ມັນຕ້ອງໄດ້ໃຊ້ໂທລະສັບພົວພັນກັບລູກຄ້າ ລົງວຽກກັບລູກຄ້າເນາະ. ພໍດີກັບມາແລ້ວກະຄົວກິນເລີຍ ແລ້ວກະເລີຍເຮັດໃຫ້ແບັດໂທລະສັບໝົດ. ແຕ່ລີກະຢາກເຮັດຄລິບ ຢາກອັດຄລິບ ຢາກຖ່າຍໃຫ້ທຸກຄົນໄດ້ເບິ່ງ ກະເລີຍຕ້ອງໄດ້ສາກໄປນຳ ຖ່າຍໄປນຳເນາະ ສາກໂທລະສັບໄປນຳ. ແລ້ວກະບ່ອນທີ່ສາກມັນຈະໃກ້ກັບບ່ອນຄົວກິນ ແລ້ວລີດຶງຍື້ໄກໄດ້ສຸດສ່ຳນີ້ນະທຸກຄົນ. ເພາະວ່າຄັນຖ້າດຶງໄກກວ່ານີ້ແມ່ນຈະບໍ່ໄດ້ເນາະ ເພາະວ່າສາຍສາກເຮົາມັນຍາວສຸດສ່ຳນີ້. ຂໍໂທດຂໍອະໄພຫຼາຍໆເດີ. ບໍ່ມີນະ. ເບິດແລ້ວຂີ້ຫຸ່ນນະພໍ່ ຂີ້ຫຸ່ນມັນຈະເບິດແລ້ວ. ເອົາອີກຂີ້ຫຸ່ນນະ ເອົາທຽມໜ້ອຍໜຶ່ງກ່ອນ. າມັນ. ອັນນີ້ຂົມ. ນີ້ ຕົວນີ້ຈະເປັນກະທຽມ ກະທຽມໃສ່ລົງໄປ. ນີ້ທຸກຄົນ ນີ້ຄືໂສມໜ້າຂອງແຈ່ວເພຍເນາະ ແຈ່ວເຫັດ ຄົນໆແບບນີ້ເລີຍ. ກິນຂີ້ງົວຂີ້ຄວາຍມື້ນີ້ນະ ກິນອາຫານ ກິນຂີ້ງົວຂີ້ຄວາຍມື້ນີ້ ຈຸ່ມເພຍ ຈຸ່ມແຈ່ວເພຍ. ແລະເມື່ອເຮົາເຮັດແຈ່ວເພຍແລ້ວແລ້ວເນາະ ນີ້ກໍເປັນໜ້າທີ່ແມ່ ເພິ່ນຈະລ້າງຜັກເນາະ ເພື່ອຈະກຽມເອົາມາໃສ່ຈຸ່ມເພຍຊີ້ນດາດຂອງເຮົາໃນມື້ນີ້. ເມນູຊີ້ນດາດຂອງເຮົາກໍຈະມີຜັກກະຫຼ່ຳປີ ຜັກບົ້ງ ແລ້ວກະແຄຣອດເນາະ ແລ້ວກໍຈະມີເປັນດອກຜັກ ມີເປັນຍອດທານຕາວັນ ມີຜັກຕັງໂອ ຜັກຫົມ ມີຫຼາຍຜັກເລີຍທຸກຄົນ. ຄວາມວ່າບໍ່ໄດ້ຖ່າຍຄລິບດົນ ແມ່ຈົນອາຍກ້ອງທຸກຄົນ ບອກວ່າລົມ FC ແດ່ ເພິ່ນວ່າບໍ່ຮູ້ຊິລົມຫຍັງ. ປົກກະຕິຈະແມ່ນເພິ່ນຊ່າງລົມ ລົມ FC ເນາະ ຖ່າຍວິດີໂອ ເພິ່ນຈະເຂົ້າວິດີໂອເຂົ້າກ້ອງໄດ້ດີເລີຍ ແຕ່ວ່າບໍ່ເປັນຫຍັງ ດຽວເຮົາມາຝຶກໃໝ່ ມາໂອ້ມາລົມໃໝ່ເນາະ. ສອງຜົວເມຍເພິ່ນປ່ຽນກັນ ຈາກກ່ອນໜ້ານີ້ແມ່ນພໍ່ອາຍກ້ອງ ບໍ່ກ້າເຂົ້າ ບໍ່ກ້າປາກເຂົ້າກ້ອງ ແຕ່ແມ່ນີ້ບໍ່ອາຍເລີຍ ຊ່າງລົມກັບ FC ແຕ່ມາຮອບນີ້ແລ້ວພໍ່ມາເຂົ້າກ້ອງເອງ ປາກເອງ ທັງໆທີ່ບໍ່ໄດ້ບອກເນາະ ແຕ່ແມ່ກັບມາອາຍກ້ອງຮອບນີ້ນະທຸກຄົນ. ແຕ່ບໍ່ເປັນຫຍັງ ລີຊິພະຍາຍາມຝຶກໃຫ້ພໍ່ກັບແມ່ເນາະ ໃນການເຂົ້າກ້ອງ ເພື່ອໃຫ້ທຸກຄົນໄດ້ເບິ່ງໄດ້ຊົມ ໄດ້ເຫັນມຸມໜ້າຮັກຂອງພໍ່ກັບແມ່ລີນຳ. ນີ້ທຸກຄົນ ເຄື່ອງຈຸ່ມ ເຄື່ອງດາດເຮົາ ເມນູດາດມື້ນີ້ກໍແລ້ວແລ້ວ. ຕົວນີ້ເປັນຜັກເນາະ ນີ້ ມີພັນນຳ ອັນນີ້ເປັນຜັກທີ່ພັນເນາະ ເຮົາຊິປີ້ງຊີ້ນສາມຊັ້ນດາດ ແລ້ວເຮົາຊິພັນ. ຕົວນີ້ເລີຍ ຜັກທີ່ລີມັກ ຕົວນີ້ເປັນຍອດທານຕາວັນ ຍອດຕາເວັນເນາະ ແຈ່ວເພຍ ແຈ່ວເພຍທີ່ເຮົາເຮັດນີ້ນະ ບໍ່ໄດ້ວ່າຕົວນີ້ຫອມ ຕ້ອງລ້າງທີ່ເກືອນັ້ນນະ. ນີ້ ຕົວນີ້ຈະເປັນແຈ່ວສູດພິເສດທີ່ເຮົາມັກກິນ ພັນໄດ້ ຈຸ່ມໄດ້ ຕົວນີ້. ນີ້ ແລະນີ້ຈະເປັນຊີ້ນຂອງເຮົາ ຕົວນີ້ເປັນນົມໝູສາມຊັ້ນ ແລ້ວກະຕົວນີ້ຈະເປັນຊີ້ນຄວາຍ ຕົວນີ້ຈຸ່ມກັບແຈ່ວເພຍແຊບໆເນາະ. ແລ້ວຕົວນີ້ກໍຈະເປັນໝູ ຕົວນີ້ເຮົາໄປຊື້ຢູ່ CP ມາເມື່ອກີ້ນະທຸກຄົນ ແຊບແຮງ. ແລ້ວກະຕົວນີ້ຈະເປັນນ້ຳຊຸບ ນ້ຳຊຸບທີ່ເຮົາຈະໃຊ້ໃນການກິນຈຸ່ມ ກິນຊີ້ນດາດຂອງເຮົາໃນມື້ນີ້. ດຽວເຮົາໄປກິນກັນເລີຍ. ເຕີມນ້ຳ ເຕີມນ້ຳ. ນະ ແຊບບໍ່ແມ່? ແຊບຫຼາຍ ກິນນຳກັນເດີ ກິນໄດ້. ແລະນີ້ກໍຈະເປັນຄອບຄົວຂອງເຮົາເນາະ ກໍຈະມີກັນຢູ່ປະມານສາມສີ່ຄົນປະມານນີ້ ມີນ້ອງຊາຍແດ່ ແຕ່ວ່ານ້ອງຊາຍໄປອອກກຳລັງກາຍເນາະ ຍັງບໍ່ທັນມາເທື່ອ ກໍເລີຍວ່າມີສາມຄົນ ສາມພໍ່ລູກພວກເຮົາກິນນຳກັນ. ແຕ່ລະມື້ກໍຈະປະມານນີ້ເນາະ ຄອບຄົວເຮົາ ຕື່ນເຊົ້າມາກໍແຍກຍ້າຍກັນໄປ ໄປວຽກໄປງານຂອງໃຜຂອງລາວ. ແມ່ຈະເປັນແມ່ບ້ານ ເຝົ້າບ້ານເຝົ້າເຮືອນ ພໍ່ກໍຈະໄປເປັນຄົນຂັບລົດເນາະ ຂັບລົດຮັບແຂກ ຮັບລູກຄ້າ ສົ່ງລູກຄ້າ ທ່ຽວຕາມຕົວເມືອງຫຼວງພະບາງ. ລີກໍຈະເປັນແມ່ຄ້າຂາຍເຄື່ອງອອນລາຍ ເລາະສົ່ງເຄື່ອງ ຂາຍເຄື່ອງ ປະມານນີ້ເນາະ. ແຕ່ລະມື້ແລງມາແລ້ວກະໄປຕະຫຼາດ ຊອກອັນຢູ່ອັນກິນ ມາຄົວຢູ່ຄົວກິນ ກິນເຂົ້າເປັນຄອບຄົວແບບນີ້ທຸກໆມື້ເນາະ. ຈະປະມານນີ້. ຈັ່ງໃດລີກໍຂໍຝາກຄອບຄົວນ້ອຍໆຂອງເຮົາໄວ້ອ້ອມອົກອ້ອມໃຈ FC ທຸກໆຄົນແດ່ເດີ. ສາມຊັ້ນກອບໆ ຕາມດ້ວຍຜັກຫອມ ຜັກບົວ. ແຈ່ວ. ພໍ ພໍ. ພໍ. ມື້ນີ້ມັນຄືບໍ່ເຕັມເນາະ. ລ້ຽງເຂົາ ລ້ຽງໂຕດຳ ໃຜຢາກເອົາກໍໃຫ້ເຂົາລ້ຽງ. ມັນຕິດນີ້ກ່ອນ ມັນເປັນ ມັນກຳລັງກິນເຂົ້າ. ລ້ຽງກ່ອນອີດຳ. ລ້ຽງບໍ່ນີ້ ເຂົາເຈົ້າເອົາໂຕລາຍຊິ ເຮົາວ່າໂຕດຳ. ເອົາເປັນວ່າລີຕ້ອງຂໍຂອບໃຈ FC ທຸກໆຄົນເນາະ ທີ່ຍັງຮັກ ແລະກະເປັນຫ່ວງລີ ໃນໄລຍະທີ່ລີບໍ່ໄດ້ລົງຄລິບເນາະ ໃນຫຼາຍໆເດືອນ ກະມີຫຼາຍຄົນສົ່ງ Messenger ແລະກະຕິດຕໍ່ມາຫາເນາະ ຖາມຄວາມເປັນໄປເປັນມາແບບໃດເນາະ ລີກະຕ້ອງຂໍຂອບໃຈຫຼາຍໆ ຈາກໃຈຈິງເລີຍ. ສຳລັບລີລະແມ່ນຍັງຮັກ ຍັງເປັນຫ່ວງ FC ທຸກຄົນຄືເກົ່າເນາະ ເຊັ່ນເກົ່າເຊັ່ນເຄີຍ ຊິພະຍາຍາມມາອັດຄລິບ ມາຖ່າຍຄລິບໃຫ້ທຸກຄົນໄດ້ເບິ່ງໄດ້ຊົມກັນ. ສຳລັບມື້ນີ້ແມ່ນລີຊິຂໍສິ້ນສຸດຄລິບພຽງເທົ່ານີ້ກ່ອນເນາະ ເພາະວ່າຊິໄດ້ໄປກິນເຂົ້າກັບພໍ່ກັບແມ່ເນາະ. ຂໍຝາກທຸກຄົນແດ່ເດີ ຊ່ອງຜູ້ສາວລາວເໜືອຄົນນີ້ເນາະ ແລ້ວກະຝາກກົດຕິດຕາມ ກົດກະດິ່ງແຈ້ງເຕືອນໄວ້ແດ່ ເພື່ອເວລາລີລົງຄລິບຕໍ່ໆໄປ ຈະໄດ້ມີການແຈ້ງເຕືອນ ຈະໄດ້ຕິດຕາມກັນ. ແລ້ວກະຂໍໃຫ້ທຸກຄົນຢ່າລືມຮັບຊົມໂຄສະນາໃຫ້ລີເດີ ເພື່ອລີຈະມີລາຍຮັບໃນການເຮັດຄລິບເນາະ ໃນຄລິບຕໍ່ໆໄປ. ສຳລັບມື້ນີ້ ດາລີສາວລາວເໜືອ ຊິໄດ້ຂໍລາທຸກຄົນໄປກ່ອນ. ສຳລັບມື້ນີ້ ສະບາຍດີ ບາຍບາຍ.